ອັນນີ້ຂອງເຮົານີ້ 5000. ເຈົ້າ ເຈົ້າ ຊິໄດ້ປະມານຢູ່ 10 ເດີ ເດີ ທາງບ່າວຕຽງທອງເພິ່ນປະກອບຊ່ວຍ ເອົາໄປໃສ່ແຖວໜ້າເຮືອນໃຫ້ແດ່. ເຈົ້າ ບໍ່ຮອດທາງໄປຕົງເລີຍ. ມັນໂກນຫັ້ນນະ. ເຈົ້າ ບໍ່ ແລ້ວມັນໂກນແລ້ວ ບໍ່ ແລ້ວມັນໂກນ ຊາວບ້ານຊິໃສ່ສູງຂຶ້ນ. ໂດຍ. ເນາະ ຄືແມ່ນມັນຕ່ຳ ເຫັນບໍ່? ຕະກີ້ມັນຕ່ຳເລີຍນີ້ນະ ບ້ານຊິສູງຂຶ້ນເລີຍນີ້. ເຈົ້າ ເຈົ້າ. ແມ່ນໆ. ເພາະວ່າເພິ່ນຊິຍ້າຍໄປເອົາດິນເດີ່ນແປນ ຍ້າຍດິນເຮືອນອັນນັ້ນໄປທາງສະຕາງ. ນີ້ນະ ບ່າວຕຽງທອງເພິ່ນປະກອບສ່ວນນຳ 5000 ບາດ. ຢູ່ເຂົາໄດ້ປະກອບສ່ວນໂຕໄດ້ຖົມໜ້າທາງນີ້ 5000 ບາດເນາະ. ໂດຍ ຂໍຂອບອົກຂອບໃຈນຳບ່າວຕຽງທອງເດີ ໂດຍ ທີ່ວ່າໃຫ້ເຈົ້ານັ້ນ ອາຍຸໝັ້ນຂວັນຍືນ ໃຫ້ເຈົ້າໄປໃສກໍໃຫ້ມີຜູ້ຮັກຜູ້ແພງ ກໍໃຫ້ມີຜູ້ຮັກຜູ້ຫອມ. ເຈົ້າເຮັດຫຍັງກໍໃຫ້ມັນຂຶ້ນມັນເກີນເນາະ ໃຫ້ລ່ຳໃຫ້ລວຍຕໍ່ໄປມື້ໜ້າ ມັນຍືນ ສາທຸເດີ ບ່າວຕຽງທອງເດີ. ສາທຸ ສາທຸ. ເຈົ້າ ເຈົ້າ. ອັນນີ້ 1000 ນີ້ເຮົາຊິໃຫ້ໃນບ້ານທັງຄະນະໄປຊື້ລາບຊີ້ນມາກິນ. ເຈົ້າ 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 ແຕ່ລະມື້ເນາະ. ໂດຍ ເພາະວ່າມັນ ເພິ່ນປະກອບມາອີກເນາະ ໃຫ້ຊື້ນ້ຳຊື້ໃນກິນອີກ 1000 ບາດອີກ ບ່າວຕຽງທອງເນາະ ລວມແລ້ວເປັນ 6000 ບາດ. ອັນນັ້ນ 1000 ກໍແຍກອອກຊະ ໄປຊື້ລາບ. ພີ່ນ້ອງເອີຍເນາະ ເປີດພາບມາບັດນີ້ກໍຢູ່ທາງອອກບ້ານ ພີ່ນ້ອງເອີຍເນາະ ທາງພໍ່ບ້ານເພິ່ນກໍເອົາລົດ ພີ່ນ້ອງເອີຍ ເອົາລົດດຸດ ຫຼືວ່າເອົາລົດນີ້ແຫຼະ ຖົມທາງ ພີ່ນ້ອງເອີຍ ເອົາລົດມາດິນ ເອົາດິນມາຖົມເນາະ ກໍຖືວ່າເລີ່ມຕົ້ນຄ່ອຍເຮັດຄ່ອຍແປງທາງໄປບາດນີ້ ພີ່ນ້ອງເອີຍ ຊົມເຊີຍເນາະ ໜ້າຊຸກຍູ້ສະໜັບສະໜູນ ພີ່ນ້ອງເອີຍ ໃນເລື່ອງການເຮັດທາງນີ້ ບໍ່ຕຽງກໍຕະເຫິງລະ ມັນເຫັນມາແລ້ວກະບໍ່ຢາກໂອເຄປານໃດທາງ ພີ່ນ້ອງເນາະ ຍາກຫຼາຍທາງເຂົ້າບ້ານເຮົານີ້. ເອົາ ທັກທາຍສະບາຍດີຕອນແລງໆ ຊ່ວງບ່າຍໆ ກຳລັງຊິເດີນທາງອອກໄປຂ້າງນອກພຸ້ນແຫຼະ ພີ່ນ້ອງເນາະ. ບໍ່ຕຽງກໍເລີຍເຫັນແລ້ວ ກໍເລີຍຊື້ນ້ຳມາຝາກເພິ່ນ ຊື້ເອັມດອກເອັມຮ້ອຍມາຝາກເພິ່ນ ພີ່ນ້ອງເນາະ. ນີ້ແຫຼະທາງອອກຕາບ້ານ ໃນບ້ານກະແບບບໍ່ນັ່ງຮົ່ມນັ່ງຫຍັງເລີຍເນາະ. ສະບາຍດີເດີ ໂດຍ ໂດຍ ໂດຍ. ເຈົ້າ. ຊື້ເອັມຮ້ອຍກັບນ້ຳມາຝາກ ເຈົ້າ. ພໍໄດ້ມີເຫື່ອມີແຮງ ພີ່ນ້ອງເອີຍ. ແລ້ວເນາະ ສູ້ຊົນ. ໂດຍ. ການສ້າງການພັດທະນາ ແຕ່ວ່າເຖິງກະມັນບໍ່ໄດ້ເຖິງເຕັມຮ້ອຍ ເຮົາກໍພໍທີ່ຈະໄປທີ່ມາໃຫ້ມັນສະດວກມັນສະບາຍໜ້ອຍໜຶ່ງ. ເພາະມັນບໍ່ກະດູດກະດຸງໃດກໍ ເພາະວ່າທາງເຮົາມັນສູງຫຼາຍເນາະ. ພໍເຮົາຖົມໄດ້ສ່ຳນີ້ກໍຂີ່ໄປຂີ່ມາກໍຊິສະດວກຂຶ້ນຕື່ມ. ແມ່ນ. ນະ ມີແຕ່ວ່າເຮົາຖົມໄປສຸດເລັ່ງແລ້ວ ຈົນຮອດທາງເປ ເຮົາຊິເຮັດເປຕົງ. ວ່າເຮັດເປຕົງເຮົາຊິບໍ່ໄດ້ໃສ່ຫຼາຍ ເພາະເຮົາຊິໃສ່ດີກວ່າ ເຮົາຊິປັບໃຫ້ ບໍ່ແມ່ນ ເຮົາບໍ່ປັບສ່ວນກາງ. ໂດຍ. ເຮົາຊິປັບເປັນໜ້າພຽງ. ໂດຍ. ເຮົາຊິເປຕົງ ປີນີ້ເຮົາຊິເອົາກຳນົດ ຈັກຊິຮອດໃສ ເຮົາຊິປັບໜ້າພຽງ ເຮົາຊິເປຕົງອອກມາເນາະ. ເພາະວ່າແລ້ວແຕ່ນີ້ ກະຄາດກະວ່າເດືອນອອກມານີ້ເນາະ ເດືອນ 10 ເດືອນ 12 ທັນວາ ໂດຍ ເຮົາຊິໄດ້ເລີ່ມ. ຂໍອະນຸຍາດເດີ. ເຈົ້າ. ເພາະວ່າເຮົາປັບໜ້າທາງຕົວນີ້ໃຫ້ມັນໄດ້ ພໍໄດ້ທ່ຽວໄປທ່ຽວມາສັນຈອນແລ້ວ ຄາດວ່າເດືອນ 12 ທັນວາເນາະ. ໂດຍ. ບຸນວັນຊາດທີ 2 ທັນວາ ເຮົາຊິໄດ້ເລີ່ມເຂົ້າສູ່ທາງເປຕົງ. ອັນນີ້ມັນຊິເປັນສອງກອກເນາະ. ແມ່ນ. ອັນນີ້ກອກໜຶ່ງນີ້ພໍໃຫ້ມັນໄດ້ ເຈົ້າ ສັນຈອນສະບາຍກ່ອນ ເພາະວ່າໄດ້ ສັນຈອນໄປສາມາດສະດວກກ່ອນ. ໂອເຄ. ເພາະວ່າແຂກທາງໄກທາງອື່ນມາກໍມັນກໍບໍ່ເຕັ້ນບໍ່ດອງປານໃດເນາະ. ໂອ້. ໄປຫາມາສູ່ເນາະ ເພາະວ່າຕົວນີ້ເຮົາຖົມແລ້ວ ບາງທີກໍຊິເອົາສະຄອງສອງຂ້າງຂຶ້ນເນາະ ໃຫ້ມັນແບບໃຫ້ມັນທຳຄວາມສະອາດ ໃຫ້ມັນເປັນທາງທີ່ສວຍງາມເນາະ. ນີ້ເຮົາຊິເອົາທາງກາງມັນທີ່ຖົມຂຸມໄປນີ້ກ່ອນເນາະ. ບັດແລ້ວຍັງຊິເອົາສອງຂ້າງຂຶ້ນ ແລ້ວກໍຈະເອົາປະຊາຊົນມາຖາງປ່າ ຕາມແຄມປ່າ ຕາມແຄມທາງນີ້ໃຫ້ມັນສະອາດເນາະ ເພາະວ່າເພື່ອເຮັດໃສ່ຕ້ອນຮັບວັນຊາດທີ 2 ທັນວາ ຄົບຮອບ 50 ປີທີ່ມາເຖິງນີ້ເນາະ. ໂດຍ ດັ່ງນັ້ນ ແຕ່ວ່າທາງ ເຖິງທາງນາຍບ້ານ ຄະນະປົກຄອງບ້ານ ເຖົ້າແກ່ນາຍໂຮມ ຫຼືວ່າອົງການຈັດຕັ້ງທຸກພາກສ່ວນ ກໍໄດ້ປຶກສາຫາລືກັນ ຫຼືວ່າເອົາຕົວນີ້ກ່ອນເນາະ. ໂດຍ ເອົາຕົວວ່າຖົມດິນໜ້າກ່ອນ ຖົມດິນໜ້າ ຖົມຂຸມກ່ອນ ແລ້ວເຮົາຈັ່ງເວົ້າເລື່ອງສະຄອງນຳຫຼັງ. ໂດຍ. ເອົາຕົວນີ້ເປັນຫຼັກຊະກ່ອນ ອີງໃສ່ທຶນຮອນ ອັນໃດກໍຢາກເຮັດເນາະ ຊັ້ນຊະ ອັນໃດກໍຢາກໄດ້. ແມ່ນ ໂອ້ຍ. ເຈົ້າ ສູ້ຊົນ ຫຼາຍອັນຫຼາຍຢ່າງເນາະ. ນີ້ຖ້າເປັນຕົງກະກຽມແລ້ວນີ້ນະ. ແມ່ນ. ຖ້າເປັນຕົງກະກຽມນີ້ເນາະ ແຕ່ວ່າຖ້າເປັນຕົງເຮົາກໍມີທາງຂັ້ນເທິງປີນີ້ ແຕ່ວ່າຂັ້ນເທິງນີ້ ທາງອຳນາດການປົກຄອງກໍໄດ້ຍາດແຫຼ່ງທຶນນຳຂັ້ນເທິງມາໄດ້ສ່ວນໃດສ່ວນໜຶ່ງເນາະ. ຂັ້ນເທິງເພິ່ນຂາຍແລ້ວປູນນັ້ນ 900 ສອບ. ໂດຍ. ແຮ່ຫັ້ນຕົກຢູ່ 233 ແມັດກ້ອນ. ໂອ້. ຊາຍນັ້ນ 192 ແມັດກ້ອນ ລວມມູນຄ່າທັງເທິງຊ່ວຍປະກອບນັ້ນມີແຕ່ຕົກຢູ່ 180 ລ້ານ. ເຂົ້າທາງເປຕົງປີນີ້ເນາະ. ແຕ່ວ່າເປັນຄວາມສູ້ຊົນຂອງນາຍບ້ານນີ້ແຫຼະ. ໂດຍ. ກິນເກືອກກິນເລືອ ວ່າຊະ ເພື່ອຢາກສ້າງສາພັດທະນາບ້ານເຮົານີ້ ໃຫ້ມັນກາຍເປັນຕົວເມືອງນ້ອຍໃຫ້ໄດ້ ບ້ານໃຫຍ່ກາຍເປັນຕົວເມືອງນ້ອຍ. ເນາະ ໃຫ້ໄດ້ບ້ານພັດທະນາ ວ່າຊັ້ນຊະ. ໂດຍ ໂດຍ. ພວກກໍໄດ້ສູ້ໄດ້ຊົນ. ໂດຍ. ຄືວ່າປີກາຍນີ້ເນາະ ທາງນາຍບ້ານເຮົາກໍໄດ້ທຶນຮອນຈາກທ່ານເຈົ້າແຂວງ ເພິ່ນກໍໄດ້ຊ່ວຍກັດປູນຢູ່ 40 ໂຕນ ປີກາຍນີ້ເນາະ. ແຕ່ວ່າທາງປະທານປົກຄອງເມືອງເພິ່ນກໍຊ່ວຍຫີນຊ່ວຍຊາຍ ກໍຫຼາຍລົດເຕີບເນາະ. ໂດຍ. ກໍມູນຄ່າກໍຕົກຢູ່ 20-30 ລ້ານ ຊ່ວຍກັນເນາະ. ແຕ່ວ່າປີນີ້ຖືວ່າເຮົາຍາດທຶນມານັ້ນ ເພິ່ນຊ່ວຍໄດ້ຫຼາຍ ຕົກຢູ່ 180 ລ້ານ. ໂອ້ ຖືວ່າເນາະ ແຕ່ວ່າການເຄື່ອງຊ່ວຍແລ້ວ ຫຼາຍເຕີບໄດ໋. ແຕ່ວ່າທາງນາຍບ້ານນີ້ກໍໄດ້ໄປເຊັນຮັບເອົາແລ້ວ ເງິນໂຕນັ້ນ ຫາກແຕ່ວ່າເພິ່ນຊິບໍ່ໄດ້ໃຫ້ເປັນເງິນ ເພິ່ນຊິຊອດເປັນວັດຖຸ. ເຂົາວ່າປູນ ເພິ່ນໃຫ້ 900 ສອບ ເພິ່ນຊິເອົາປູນ 900 ສອບມາໃຫ້. ໂດຍ. ແຮ່ນັ້ນລະ 233 ເປັນກ້ອນ ເພິ່ນກໍເອົາມາຕາມນັ້ນ ຕາມບິນເພິ່ນໃຫ້ເຮົາເນາະ. ແຕ່ວ່າ ໂດຍ ແຕ່ວ່າຂ້າພະເຈົ້າກໍໄດ້ສູ້ໄດ້ຊົນ ກໍດີມົກດີໃຈນຳຂັ້ນເທິງເນາະ. ດຽວນີ້ກໍຍັງວ່າ ດຽວນີ້ຍັງລະດົມທຶນຮອນຈາກພໍ່ແມ່ປະຊາຊົນຕື່ມເນາະ ຖືວ່າເປັນການປະກອບສ່ວນ ເພື່ອວ່າເສັ້ນທາງເປັນຕົງເຮົານີ້ ໃຫ້ມັນໄດ້ມາຫຼາຍໆ ປີນີ້ນະ. ແມ່ນ ຫຼາຍກວ່າເກົ່າວ່າຊັ້ນຊະ. ແມ່ນ. ເພາະວ່າ ໃຫ້ໄດ້ຫຼາຍທີ່ສຸດເນາະ. ເຈົ້າ ໃຫ້ຫຼາຍທີ່ສຸດ. ປີກາຍນີ້ເປັນຫຍັງເຮົາຈັ່ງໄດ້ໜ້ອຍ ຍ້ອນວ່າເຮົາບໍ່ໄດ້ແປງເສັ້ນທາງອັນນີ້. ແມ່ນ. ເຮົາບໍ່ໄດ້ປົວແປງປີກາຍ ເຮົາເທຕາມທາງມາ ບ່ອນໃດໜາມັນໜາຮອດ 40 ເຊັນກໍມີປີກາຍນີ້ເນາະ ມັນເລີຍເປືອງ. ປີນີ້ເຮົາຊິປັບໃຫ້ມັນໄດ້ລະດັບ ແລ້ວເຮົາຊິເທມາຕາມລະດັບມາດຕະຖານມັນ 15 ກັບ 15 ມາເລີຍ ຄືວ່າຊິໄດ້ຍາວໄກຢູ່. ທີ່ຈິງຖ້າເຮົາປັບຕົວນີ້ໄດ້ລະດັບແລ້ວ ມັນກໍຊິໄວ ມັນຊິບໍ່ເປືອງ. ມັນຍາວ ໜຶ່ງກໍບໍ່ເປືອງ ເຮົາກໍເຮັດໄດ້ໄວແຕ່ລະມື້. ອັນນີ້ໄດ້ວ່າເຈົ້າວ່າບ່ອນໜຶ່ງຍັງເທື່ອ 40 30 25 15 ເນາະ ມັນກໍຈະເປືອງແດ່ປີກາຍນີ້ ເພາະວ່າເຮົາບໍ່ໄດ້ປັບໜ້າດິນ. ປີນີ້ ໂດຍ ຄາດກະວ່າຊິປັບໜ້າດິນລະອຽດ ເຮັດອອກມາກໍຄືວ່າຊິໄດ້ຍາວໄກຢູ່ປີນີ້ເນາະ. ຄາດກະວ່າ ໂອ້ຍ ເຂົ້ານາມັນຫ່າງນີ້ ຮອດແຖວເຮືອນບໍ່ຕຽງພ້ອມ ໂອ້ຍ ກໍຍັງດີໃຈນຳອີກເນາະ. ເຮືອນບໍ່ຕຽງນີ້ ເຈົ້າ ສຸດຍອດແລ້ວ. ເຈົ້າ ເຈົ້າ ແຕ່ວ່າສູ້ຊົນນຳກັນ ຊົມເຊີຍເນາະ ສູ້ນຳກັນນັ້ນແຫຼະ. ເຈົ້າ ເຈົ້າ ພາກັນສູ້ຊົນນຳກັນເນາະ ຄິດເກື້ອເລື່ອງກັນ ເຮັດໃຫ້ບ້ານເຮົາຊິໄປສະດວກມາສະບາຍ. ໜຶ່ງມາກໍໃນການສັນຈອນນີ້ແຫຼະເປັນຫຼັກເນາະ ເສັ້ນທາງໄປມາຫາສູ່ ເພາະວ່າມັນ ເຈົ້າ ບ້ານເຮົາກໍເປັນບ້ານໃຫຍ່ ເນາະ ເອົາໄປມາໂລດໂຍວ່າ ທາງແບບນີ້ເອົາໄປມາໂລດ ຄົນເສຍລູກໄປຮອດໂຮງໝໍອອກກ່ອນໄດ້ ແມ່ນ ວ່າມັນກະທົບກະແທກເລີຍເນາະ. ອັນນີ້ຖືວ່າເຮົາຄ່ອຍປັບປຸງໄປເລື້ອຍໆ ໂຄງລ່າງເນາະ ນີ້ເຂົາວ່າມາດຕະຖານໂຄງລ່າງ ເຮົາຄ່ອຍປັບປຸງໄປເນາະ. ຕົວນີ້ແຫຼະສຳຄັນສຸດ ເຈົ້າ ບາດກ້າວໄປເລື້ອຍໆ ແລ້ວວ່າທາງອຳນາດການປົກຄອງກໍຈັ່ງເລັ່ງໃສ່ປີນີ້ ເລັ່ງໃສ່ຕົວນີ້ກ່ອນເນາະ ອັນອື່ນຈະອອກກັນຄືນເນາະ. ຊົມເຊີຍ ຍິນດີ ຍິນດີ ເຈົ້າ ເລັ່ງໃສ່ຕົວນີ້ກ່ອນ ທາງອຳນາດການປົກຄອງກັບເຖົ້າແກ່ລະໂຮມ ກໍມີຄວາມກົມກຽວສາມັກຄີເນາະ. ໂດຍ ແຕ່ວ່າຖ້າເຮົາເຮັດຫຍັງກໍເປັນໝູ່ຄະນະ ເຮັດຫຍັງກໍເຮັດເປັນລວມສູນປະຊາທິປະໄຕ ແບບວ່າບໍ່ໄດ້ວ່າເຮັດໃຜຢາກເຮັດຫຍັງກໍເຮັດ ບໍ່. ໂດຍ ແຕ່ວ່າລວມສູນປະຊາທິປະໄຕ ເຮັດຫຍັງ ໂດຍ ເປັນໝູ່ຄະນະຂອງມື້ນີ້ ແຕ່ວ່າພ້ອມພຽງກັນ ແຕ່ວ່າຕົກລົງກັນ. ປີນີ້ເລື່ອງກຳນົດນີ້ ລົດໜຶ່ງ 325,000 ຕົກຢູ່ 210 ລົດ ກຳນົດຕາມສັນຍາກັບເພິ່ນນີ້. ອໍ ອັນນີ້ ແມ່ນ ອັນນີ້ງົບນີ້ ງົບ 250 ລົດນີ້ຕົກຢູ່ 81 ລ້ານ. ອັນນ່າ ອັນງົບນີ້ ເຈົ້າ ເຮົາໄດ້ມານີ້ ອັນມາຈາກໃສຕົວນີ້? ງົບຕົວນີ້ນີ້ ເພາະວ່າເຮົາຊິຄ່ອຍລະດົມແຍກອອກຈາກປະຊາຊົນ ບໍ່ວ່າສົມມຸດວ່າ ຄືວ່າເຮົາເອົາເຮືອນລະລ້ານບໍ່ ບັດນີ້ເຮົາແຍກມາໃສ່ພີ້ນັ້ນ ແສນໜຶ່ງບໍ່ ແຍກມາໃສ່ຖົມຕົວນີ້ ແລ້ວເຫຼືອຫັ້ນເຂົາຕັດໄປຕົງ. ອໍ ນະ ແຕ່ວ່າເຮົາຊິບໍ່ໄດ້ເອົາເກີນເອົາເຫຼືອ ຄືເວົ້າກັນວ່າຕົກລົງວ່າເຮືອນລະລ້ານກໍຖືວ່າແຍກອອກຈາກຕົວຫັ້ນ ຈາກປະຊາຊົນມາໃສ່ຕົວນີ້ນຳນະ ຖືວ່າເຫຼືອຫັ້ນກໍເອົາໄປໃສ່ງົບຕັດໄປຕົງ ໄປບວກໃສ່ກັບທີ່ຂັ້ນເທິງຊ່ວຍເຮົານີ້ ມັນກໍຊິຫຼາຍເຕີບ. ເພາະປີແລກເຮົາກໍຕົກຢູ່ 8 ແສນປາຍເນາະ ເຮົາກໍຍັງຫຼາຍເຕີບເນາະ. ປີນີ້ວ່າຂັ້ນເທິງເພິ່ນກໍໃຫ້ເຮົາຫຼາຍກວ່າກ່ອນເນາະ. ບັດນີ້ເຮົາກໍມາບວກ ເຮົາເກັບເຮືອນລະລ້ານ ເຮົາແຍກມາພີ້ກໍຄືວ່າເຮືອນລະແສນ ມາໃສ່ຕົວຖົມໜ້າທາງ ຫຼືຫັ້ນກໍເຂົ້າໃຊ້ໄປຕົງ ເຂົ້າສູ່ເສັ້ນຍາວໄກຢູ່ບໍ່ຕຽງເຂົາໄວ້ປີນີ້ນະ. ໂດຍ ຄາດກະວ່າ ຂ້າພະເຈົ້າວ່າຊິໃຫ້ມັນສູ້ຊົນນຳກັນນີ້ລະ ໝ່ອງໃດໜຶ່ງມາກໍ ຊ່ອຍກັນ ທັງລັດເຮົານີ້ເນາະ ໜຶ່ງມາກໍພໍ່ແມ່ປະຊາຊົນ ສອງມາກໍທາງເທິງ ສາມມາກໍທັງລູກທັງຫຼານ ຜູ້ວ່າຜູ້ມີໃຈບຸນໃຈສັດທາກໍປະກອບ ແມ່ນ ປູນສ່ວນນັ້ນໂຕນ ແບບວ່າແຮ່ສ່ວນລົດ ນີ້ລົດມັນກໍຄືໄປຫັ້ນອີກ. ແມ່ນໆ ນະ ເອົາ ມັນຕ້ອງ ດຽວໄປນັ້ນ ເຈົ້າ ເຈົ້າ ບັດຮອດມື້ທາງ ເຈົ້າ ເບຕົງຈັ່ງວ່າກັນອີກເທື່ອເນາະ. ເຈົ້າ ເຈົ້າ ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ແຕ່ວ່າຕົວນີ້ດຽວທາງບໍ່ຕຽງຊິຊ່ອຍ ເຈົ້າ ເຈົ້າ ຕົວນີ້ກ່ອນພີ່ນ້ອງ ເຈົ້າ ເນາະ ເຈົ້າ ເຈົ້າ ເອົາ ຊ່ວຍແລ້ວ ແຕ່ວ່າຈະຕັ້ງລົດກໍບໍ່ມີບັນຫາ. ແມ່ນ ແຕ່ວ່າ ເຈົ້າ ເຈົ້າ ດຽວເດີ ອັນນ່າ ລົດໜຶ່ງ 325,000 ແສນ ສິບ ກະຖ້າເຮົາຊິເພີ່ມໄປເລີຍ ເພີ່ມລົດໄປເລີຍ ມັນກໍໄດ້ຫຼາຍເທົ່ານີ້ດີຫັ້ນນະ. 10 ລົດກໍປະມານ 3 ລ້ານເນາະ. ແມ່ນ 10 ລົດກໍ 3 ລ້ານ 3 ລ້ານ 2 ແສນ 3 ລ້ານ 2 ແສນ 50. ອັນນີ້ຂອງເຮົານີ້ 5,000. ເຈົ້າ ເຈົ້າ ເດີ ເດີ ທາງບ່າວຕຽງທອງເພິ່ນປະກອບຊ່ວຍ ເອົາໄປໃສ່ແຖວໜ້າເຮືອນໃຫ້ແດ່. ເຈົ້າ ບໍ່ຮອດທາງໄປຕົງເລີຍ. ມັນໂກນຫັ້ນນະ. ເຈົ້າ ບໍ່ ແລ້ວມັນໂກນແລ້ວ ບໍ່ ແລ້ວມັນໂກນ ທາງບ້ານຊິໃສ່ສູງຂຶ້ນ. ໂດຍ ເນາະ ຄືເປັນເລື່ອງມັນຕ່ຳ ເຫັນບໍ່? ທີ່ມັນຕ່ຳເລີຍນີ້ນະ ໜ້າບ້ານຊິສູງຂຶ້ນເລີຍນີ້. ນີ້ມາເອົາໃກ້ ເຈົ້າ ເຈົ້າ ແມ່ນໆ ເພາະວ່າເພິ່ນຊິຍ້າຍໄປເອົາດິນເດີນແປນ ຍ້າຍດິນເຮືອນອັນນັ້ນໄປທາງອີສານ. ນີ້ແຫຼະ ບ່າວຕຽງທອງເພິ່ນປະກອບສ່ວນນຳ 5,000 ບາດ. ຢູ່ເຂົາໄດ້ປະກອບສ່ວນໂຕໄດ້ຖົມໜ້າທາງນີ້ 5,000 ບາດເນາະ. ໂດຍ ໂດຍ ຂໍຂອບອົກຂອບໃຈນຳບ່າວຕຽງທອງເດີ ໂດຍ ທີ່ວ່າໃຫ້ເຈົ້ານັ້ນ ອາຍຸໝັ້ນຂວັນຍືນ ໃຫ້ເຈົ້າໄປໃສກໍໃຫ້ມີຜູ້ຮັກຜູ້ແພງ ກໍໃຫ້ມີຜູ້ຮັກຜູ້ຫອມ ເຈົ້າເຮັດຫຍັງກໍໃຫ້ມັນຂຶ້ນມັນເກີນເນາະ ໃຫ້ລ່ຳໃຫ້ລວຍຕໍ່ໄປເບື້ອງໜ້າມັນຍືນ. ສາທຸເດີ ບ່າວຕຽງທອງເດີ. ສາທຸ ສາທຸ. ເຈົ້າ ເຈົ້າ. ອັນນີ້ 1,000 ນີ້ເຮົາຊິໃຫ້ໃນບ້ານທັງຄະນະໄປຊື້ລາບຊີ້ນມາກິນ. ເຈົ້າ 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 ແຕ່ລະມື້ເນາະ. ໂດຍ ເຈົ້າ ເພາະວ່າມັນ ເພິ່ນປະກອບມາອີກເນາະ ໃຫ້ຊື້ນ້ຳຊື້ໃນກິນອີກ 1,000 ບາດອີກ ບ່າວຕຽງທອງເນາະ ລວມແລ້ວເປັນ 6,000 ບາດ. ອັນນັ້ນ 1,000 ກໍແຍກອອກຊະ ໄປຊື້ລາບຊີ້ນມາສູ່ກັນກິນ. ຕົວນີ້ເພິ່ນປະກອບເຂົ້າໃນຖົມດິນ. ຈ້າ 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 ໂດຍ ຂອບອົກຂອບໃຈຫຼາຍໆ. ເຮົາກໍຊົມເຊີຍ ກໍ ໂອ້ຍ ມັກແຫຼະເລື່ອງເຮັດທາງດີນີ້ ມັກຢູ່ແລ້ວ ມັນຍາກຫຼາຍ ເຮັດຮອດສ້າງ ເພາະວ່າເຮົາຈະເອົາຕົວນີ້ເປັນຫຼັກ ໂດຍ ເນາະ ໃນການສັນຈອນໄດ້ເປັນຫຼັກ. ແມ່ນ ມັນລຳບາກໄດ໋ພີ່ນ້ອງເອີຍ ໄປມາ. ຂອບອົກຂອບໃຈຫັ້ນແຫຼະ ເອົາ ຫາເງິນຫາທອງໄປ ຂຶ້ນເກີນ ຂອບໃຈຄືກັນເດີ ເອົາ ເຈົ້າ ເຈົ້າ ປ້າລຸງ ທັງພໍ່ບ້ານ ທັງ ເອົາ ແຕ່ວ່າເນາະ ຖ້າວ່າທາງວ່າລູກຫຼານບ້ານເຮົາ ຜູ້ວ່າຜູ້ຢູ່ໃນ ຫຼືຢູ່ຕ່າງປະເທດ ໂດຍ ຖ້າວ່າມີນ້ຳຈິດນ້ຳໃຈ ເຮັດວຽກເຮັດງານ ຖ້າວ່າມີປະກອບສ່ວນຜູ້ລົດສອງລົດກໍຍິນດີເນາະ ໂດຍ ນາຍບ້ານກໍຊິຈົດບັນທຶກມ້ຽນເປັນລາຍລັກອັກສອນ ໂດຍ ມ້ຽນຄັກແນ່ເນາະ ເພາະວ່າຜູ້ມີໃຈສັດທາວ່າ ຂ້ອຍເດີ ບ້ານເດີ ສອງລົດ ສາມລົດ ເຮົາຊິຈົດ ແຕ່ລົດໜຶ່ງກໍຈົດໄປໂລດນະ ແມ່ນ ຈົດໄປໃຫ້ເບິດ ແມ່ນ ເພາະວ່າຊິໄດ້ອ່ານຊື່ອ່ານສຽງໃຫ້ພໍ່ແມ່ປະຊາຊົນຮັບຮູ້ ຜູ້ປະກອບເປັນທາງການເນາະ ແຕ່ເຮົາກໍຊິເບິດເນາະ ຊ່ອຍກັນ ເອົາບຸນນຳກັນ ຊ່ອຍກັນ ຜູ້ຫ້າຜູ້ 10 ເຕົ້າໂຮມສາມັກຄີ ມັນຕ້ອງໄດ້ນະ ແມ່ນເນາະ ແມ່ນ ຖ້າເຮົາບໍ່ມີຄວາມສາມັກຄີ ຖ້າເຮົາບໍ່ຊ່ອຍກັນ ມັນກໍຊິເປັນໄປບໍ່ໄດ້. ແມ່ນ ຕ່າງຄົນຕ່າງໄປ ຕ່າງຄົນຕ່າງເຮັດແລ້ວແຫຼະ ບໍ່ມີສ່ວນສາມັກຄີ. ເຈົ້າ ເຈົ້າ ເອົາ ນັ້ນແຫຼະ ຂອບອົກຂອບໃຈເດີ ເຈົ້າ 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 ຂອບອົກຂອບໃຈຫຼາຍໆ ພີ່ນ້ອງເອີຍ. ເຈົ້າ ເຈົ້າ ເຫັນດີນຳເນາະ ເຈົ້າ ເຈົ້າ ພີ່ນ້ອງເອີຍ. ຕົວແລ້ວຕົວນີ້ ແລ້ວຕົວນີ້ກໍຊິຕໍ່ກັນໄປພຸ້ນເລີຍ ເມືອຫາຍອບ ເມືອເຮືອນເຈົ້າພຸ້ນແຫຼະ. ແມ່ນໆ ຮອດປາກທາງເປຕົງພຸ້ນແຫຼະ. ເອົາໃສ່ຄັກໆເລີຍ ມັນເປັນ ເຈົ້າ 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 ເບິ່ງຊິເລືອກເອົາດິນແຖວເດີ່ນແປນ ເມືອໃຫ້ແຖວນັ້ນ. ດິນແຮ່ນະ ມັນຄັກພີ່ນ້ອງເນາະ. ບໍ່ ຕົວນີ້ກໍແຮ່ຢູ່ ແຕ່ວ່າຕົວນີ້ມັນ ດິນຕົວນີ້ມັນບໍ່ຢາກມື່ນປານໃດ ເພາະວ່າມັນເປັນດິນໄຂ່ກະປູນຳ ອັນນີ້ນະ ນີ້ດິນຂາວໆນີ້ ແຕ່ເຫຼືອງນີ້ຂ້ອຍຍັງຊິຖົມໃໝ່ ຖົມເຫຼືອງຄືນຫຼັງນະ ໂດຍ ຂ້ອຍຊິເອົານີ້ໃສ່ໃໝ່ຄືນເບິ່ງອີກ. ມັນລົດຢຽບມັນຈະເປັນ ລົດຢຽບມັນຈະເປັນກາມອອກໝໍ້ນະ ໝໍ້ນີ້ນະ ໄດ້ຢູ່ໝໍ້ນີ້ ຍ້າຍບໍ່ໃໝ່ເຊົ້ານີ້. ວານນີ້ມາຈົກ ວານນີ້ກໍຂ້ອຍມາບໍ່ທັນເພິ່ນ ເພິ່ນຈົກມາໃສ່ ຂ້ອຍມາ ໂອ້ຍ ບໍ່ໄດ້ແບບນີ້ວ່າ ຂ້ອຍໄປຫາເບິ່ງດິນໃໝ່ເລີຍ ໃຫ້ເພິ່ນຍ້າຍເຊົ້ານີ້ ອັນນີ້ມາໃສ່ນີ້ ກໍພໍໄຄແດ່ ພໍໄປພໍມາ. ໂດຍ ມັນມີແຮ່ ແລ້ວກໍມັນມີດິນຂາວ ແລ້ວມັນມີດິນດານພ້ອມ ຕົວນີ້ນະ. ໂອເຄຢູ່ ກໍຊິໄດ້ຢູ່ດິນດານ. ເຈົ້າ ເຈົ້າ ມັນເປັນດິນດານນຳ ອັນນີ້ນະ ເປັນດິນດານ. ຢ່າງໜ້ອຍກໍສ້າງເບຕົງມາຮອດເນາະ. ແມ່ນ ເພາະວ່າເຮົາ ຄຳວ່າເຮົາຄູນປີນີ້ ປີໜ້າເຮົາກໍປົວແປງໄປທຳດາມກໍພໍໄປ. ແມ່ນ ມັນສູງເດ້ ເພາະວ່າທາງຕົວນີ້ມັນຕ່ຳນີ້ ທາງນີ້ມັນເປັນນ້ຳຖ້ວມແຕ່ກ່ອນ. ແມ່ນ ກ່ອນນາຍບ້ານຊິໃສ່ສູງ ມັນຊິວ່າໃສ່ສູງມາເລີຍ ໄປພຸ້ນເລີຍ ສູງມາເລີຍນີ້. ແມ່ນ ແຕ່ກີ້ມັນຕ່ຳແລ້ວນ້ຳຖ້ວມນີ້ ນ້ຳເລີຍເພ ບັດນີ້ມັນມີແຕ່ແປງຄອງ ທາງນີ້ໄປເລີຍ ທາງນີ້ກໍລົງໄປເລີຍ ບ່ອນມັນຖ້ວມແລ້ວຖືວ່າຈົບ. ນະ ເອົາ ໂອເຄ ໄປ ພໍໄປພໍມາກ່ອນເນາະ ໂດຍ ບ່າວຕຽງເນາະ. ຂອບໃຈເດີ ໃນບ້ານເດີ. ເຈົ້າ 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 ໂດຍ ຂອບອົກຂອບໃຈຫຼາຍ ໆ. ໂດຍ ໂດຍ ລົດເພິ່ນລົດໜຶ່ງ 320,000 ເພິ່ນກວດເພິ່ນຫຍັງໃຫ້ຮຽບຮ້ອຍ. ເອົາ ພີ່ນ້ອງເອີຍ ຜູ້ໃດເຮັດງານຢູ່ກຸງເທບກຸງໄທເນາະ ຢາກຊ່ອຍທາງເຂົ້າບ້ານ ປະມານຕີໃຫ້ເງິນບາດກໍປະມານ 400 ກວ່າບາດ 500 ບາດຊະ ລົດໜຶ່ງພີ່ນ້ອງເອີຍ 500 ບາດເນາະ ນີ້ 500 ກັບ 400 ປາຍໆນະ 400 ປາຍ ແຕ່ວ່າຕີໄວ້ໂລດ 500 ລົດລະ 500 500 ພີ່ນ້ອງເອີຍ ຜູ້ໃດຢາກມາຊ່ອຍທາງບ້ານເຮົາເນາະ ບ້ານໂຄກໃຫຍ່ ພີ່ນ້ອງຊາວບ້ານໂຄກໃຫຍ່ກໍໄປເຮັດງານຢູ່ໄທກໍຫຼາຍໆເດ້ ພີ່ນ້ອງເອີຍເນາະ ເພາະວ່າເພິ່ນກໍຢາກຊ່ອຍທາງເຂົ້າບ້ານເຮົາ ພີ່ນ້ອງເອີຍ ເພິ່ນກໍກຳລັງເຮັດນັ້ນແຫຼະ. ນີ້ກໍມີທັງບລັອກປະກອບລົດໜຶ່ງ ຊ່ອຍກັນພີ່ນ້ອງເອີຍ ໂອ້ຍ ເນາະ ເພາະວ່າທາງບ່າວຕຽງກໍຊ່ອຍກັນ ພີ່ນ້ອງເອີຍ ບ່າວຕຽງກໍຊ່ອຍ 5,000 ບາດ ສະເພາະແຕ່ໂຕເຮັດທາງນີ້ເນາະ ອັນດຽວໂຕເພິ່ນຊິເຮັດທາງຄອນກຣີດ ສິ້ນເດືອນນີ້ກໍຕ່າງຫາກອີກ ດຽວບ່າວຕຽງຊິຊ່ອຍ ກໍເປັນເງິນສ່ວນໂຕຂອງບ່າວຕຽງ ເງິນເຮັດຢູທູບນີ້ແຫຼະພີ່ນ້ອງເອີຍ ກໍບໍ່ຫຼວງບໍ່ຫຼາຍກໍຊ່ອຍກັນເນາະພີ່ນ້ອງເນາະ ທາງເຂົ້າບ້ານເຮົາກໍພໍໄດ້ສະດວກສະບາຍ ພໍ່ຕູ້ແມ່ເຖົ້າຕານາຍ ໄປໂຮງແພດໂຮງໝໍກໍມັນຊິໄດ້ສະດວກສະບາຍ ໄປຕະຫຼາດຕະລີ ກໍຊິໂອເຄຂຶ້ນເນາະ. ໂອເຄເຕີບຢູ່ ນີ້ກໍພໍໄປພໍມາຢູ່ພີ່ນ້ອງເນາະ. ເອົາ ຊ່ອຍກັນເດີພີ່ນ້ອງເອີຍ ຊາວບ້ານເຮົາເນາະ ສະເພາະແຕ່ວ່າຄົນບ້ານໂຄກຫັ້ນແຫຼະ ເພາະວ່າຊິ ຊິເວົ້າບ້ານອື່ນມັນກໍບໍ່ແມ່ນແນວ ອັນນີ້ມັນເປັນຂອງສ່ວນລວມ ພີ່ນ້ອງເອີຍເນາະ. ແຕ່ເຮົາກໍຊ່ອຍກັນ ພີ່ນ້ອງເອີຍ ສ່ວນລວມກໍບ້ານເກັບກັນ ແລ້ວກໍທາງລັດເພິ່ນຄືວ່າຊ່ອຍ ມູນຄ່າກໍປະມານ 100 ກວ່າລ້ານ 100 ກວ່າລ້ານກີບ ພີ່ນ້ອງເອີຍ. ກໍເພິ່ນຊ່ອຍແຕ່ທາງຄອນກຣີດ ເພາະວ່າມັນຊິເຮັດທາງຄອນກຣີດມາອີກເດ້ ແຕ່ວ່າທາງນີ້ກໍຖົມອັນນີ້ໄປຕ່າງຫາກອີກນະ ມັນຄົນລະສ່ວນກັນເນາະ. ກໍຊ່ອຍກັນເດີພີ່ນ້ອງເດີ. ຊາວບ້ານຊາວເມືອງບ້ານໂຄກ ຜູ້ໃດເບິ່ງຢູ່ກໍເນາະ ເຮັດຊ່ອຍກັນພີ່ນ້ອງເອີຍ. ໄປ ບ່າວຕຽງຂໍຕົວເດີນທາງກ່ອນ. ຈັ່ງໃດກໍຂໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບາດນີ້ເນາະ. ຖ້າເອົາລົດມາເກດນະ ເພິ່ນເອົາຫຼັກເທົ່າໃດເກາະ? ກິໂລໜຶ່ງ ເພິ່ນເວົ້າກັນກີ້ແຫຼະ ມາເກດໂລຫຼັກໜຶ່ງ 5 ລ້ານ ສະເພາະແຕ່ເກດຢ່າງດຽວຕິ? ແມ່ນ. ອໍ ຊາວບ້ານລະບໍ່ເອົາ ເພາະວ່າເກດຂຶ້ນມາກໍມັນເຕະອອກກັບຕ່ຳລົງ ຕ່ຳລົງທາງນະ. ແມ່ນໆ ຂູດໃຫ້ມັນສູງກ່ອນ. ອັນນີ້ແຕ່ 20 ປາຍລ້ານ ກໍໂອເຄຢູ່ເນາະ. ສອງຂ້າງນະ. ໂດຍ ໂດຍ. ເພາະວ່າຊິຄອງກໍຕ້ອງລົງເບິ່ງກ່ອນ ເບິ່ງນີ້ກ່ອນ ເບິ່ງເຮົາລະມັນໄດ້ສ່ຳໃດສ່ຳໃດ ເບິ່ງທ່າແຮງລະ ບາງທີກໍສະເພາະລົດເກດ ໃຫ້ທາງເມືອງເພິ່ນຊ່ອຍຫາລົດເກດ ລາຄາຖືກກວ່ານີ້ແດ່. ແມ່ນໆໆ ວ່າກັນ ຖ້າມັນອັນນັ້ນອີກ ມີຢູ່ບ່ອນຊ່ອຍເນາະ ທາງເມືອງເພິ່ນຫາໃຫ້ຊ່ອຍວ່າກິໂລໜຶ່ງ 2-3 ລ້ານນີ້ ເຮົາກໍຍັງ ເຮົາກໍມີຫວັງ. ແມ່ນໆ ກໍຊ່ອຍກັນນັ້ນຄື ບໍລິສັດເອກະຊົນເພິ່ນຈະໄດ້ແລ້ວ. ແຕ່ເພິ່ນຊ່ອຍນັ້ນກໍນ້ຳເມືອກນ້ຳມັນກໍ ເຊື່ອວ່າເນາະ 3 ລ້ານນີ້ໂອເຄຢູ່. ແມ່ນ ເຂົາວ່ານັ້ນກໍບອກ ເຂົາວ່າເພິ່ນຊິນັ້ນກໍຊິຊ່ອຍຈັກຫຼັກຈັກໃດ ເທື່ອນັ້ນກໍໂດຍ ພໍໄດ້ໃຫ້ມັນຄັກເດ້. ຂຶ້ນສອງເບື້ອງຄັກເລີຍ. ແມ່ນ ແລ່ນສະດວກເລີຍ. ເພາະມັນຂຶ້ນສູງມັນງາມເລີຍເດ້. ເຈົ້າ. ບັດເຮົາບໍ່ເກດຮ່ອງມັນ ບັດດຽວມັນຊິ ແມ່ນ ຕ້ອງເຮັດເອົາຮ່ອງຍົກຂຶ້ນ ຮ່ອງຂຶ້ນ. ເຮົາຖົມໜ້າແລ້ວ ມີແຕ່ເອົາຂອງໃສ່ ຖືວ່າຈະມຸມເລີຍລະບາດ. ແມ່ນໆໆ ວ່າເບິ່ງກ່ອນ ເບິ່ງ. ໂດຍ ໂດຍ. ສຳເລັດໄປຕົວນີ້ກ່ອນ ຈະເວົ້າເລື່ອງຂອງບາດ. ເຈົ້າ ເຈົ້າ ອັນນີ້ໃດກໍບອກເດີ. ໂດຍ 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 ເຈົ້າ ເຈົ້າ. ໄປພີ່ນ້ອງເອີຍ ເດີນທາງຕໍ່ບາດນີ້ເນາະ. ອ້າວ ຜູ້ໃດຢາກຊ່ອຍທາງເຂົ້າບ້ານເດີ ສະເພາະຄົນຢູ່ບ້ານໂຄກ ຍິນດີພີ່ນ້ອງເອີຍ. ຄົນລະ 5 ຄົນລະ 10 ເນາະ. ສ້ອມແປງທາງເຂົ້າບ້ານໃຫ້ພໍ່ແມ່ປ້າລຸງຢູ່ບ້ານຢູ່ຊ່ອງ ຜູ້ໃດເຮັດງານຢູ່ໄທຢູ່ຕ່າງປະເທດເນາະ ຢາກໄດ້ທາງເຂົ້າບ້ານງາມໆ ພີ່ນ້ອງເອີຍ ກໍຊ່ອຍກັນນັ້ນແຫຼະເນາະ. ປະຊາຊົນເຮົາຊ່ອຍກັນ ກໍທັງຂັ້ນເທິງລັດເພິ່ນກໍຊ່ອຍແດ່ ເຮົາແດ່ຫັ້ນແຫຼະເນາະ. ເພາະວ່າເພິ່ນກໍຊ່ອຍຫຼາຍບ້ານຫຼາຍເມືອງ ມັນກໍບໍ່ທ່ວງບໍ່ທັນໄດ໋ພີ່ນ້ອງເອີຍເນາະ. ຢູ່ດີມີແຮງເນາະ ເບິດສູ່ຄູ່ສູ່ຄົນ ເດີນທາງກ່ອນ ບັດນີ້ສະບາຍດີເດີພີ່ນ້ອງເດີ.